ໝາກເຕີຍປາເດີທຸກຄົນເນາະ ກຳລັງຕາກເນາະ ສວຍງາມເລີຍ. ເຊິ່ງໝາກເຕີຍປານີ້ແນະນຳໃຫ້ຜູ້ໃດເນາະ ທີ່ວ່າມີບັນຫາກ່ຽວກັບພະຍາດເນາະ ຫຼືວ່າໂລກຕັບເດີ ບໍ່ວ່າຈະເປັນຕັບອ່ອນເພຍ, ຕັບອັກເສບ, ຕັບແຂງ, ໄຂມັນຫຸ້ມຕັບ ຫຼືວ່າເນາະ ເປັນພວກໄວຣັສຕັບບີ, ຕັບຊີເນາະ, ເປັນມະເຮັງຕັບ, ເມື່ອຍ, ອ່ອນເພຍງ່າຍ, ຜິວເຫຼືອງ, ຕາເຫຼືອງເນາະ, ຢາກນອນຕະຫຼອດເວລາ ຫຼືວ່າມີອາການແບບນອນຍາກ, ນອນບໍ່ຄ່ອຍຫຼັບເນາະ, ຈຸກທ້ອງ, ແໜ້ນທ້ອງເນາະ, ທ້ອງເບັງ, ທ້ອງໄຂ່ຈັ່ງຊີ້ ກະສາມາດຊອກຫາເນາະ ເອົາໝາກເຕີຍປານີ້ມາຕົ້ມກິນ ປິ່ນປົວ ຫຼືວ່າຮັກສາໃຫ້ຫາຍດີຫາຍຂາດໄດ້ເດີທຸກຄົນ. ສະບາຍດີໝົດສູ່ຄູ່ສູ່ຄົນ, ມື້ນີ້ມາພົບກັບຊ່ອງຄຳນັງ Channel. ມື້ນີ້ທາງຊ່ອງຄຳນັງ Channel ຊິມາໃຫ້ຂໍ້ມູນ ຫຼື ມາເລົ່າຂໍ້ມູນກ່ຽວກັບໝາກເຕີຍປາ. ໝາກເຕີຍປາເປັນໝາກໄມ້ທີ່ພວກເຮົາໄດ້ພົບເຫັນຫຼາຍຢ່າງ, ໄດ້ພົບເຫັນຫຼາຍບ່ອນ. ຖືວ່າເປັນຢາພື້ນເມືອງຊະນິດໜຶ່ງທີ່ປິ່ນປົວພະຍາດໂລກຕັບ, ພະຍາດ ແລະ ພະຍາດອື່ນໆທີ່ກ່ຽວກັບຕັບ, ໂດຍສະເພາະແມ່ນໄວຣັສຕັບເອ, ຕັບບີ. ໝາກເຕີຍປາແມ່ນມີຊື່ທາງພາສາຫວຽດນາມເອີ້ນວ່າ cây dứa rừng ແລະ ມີຊື່ທາງພາສາລາຕິນວ່າ Pandanus tectoris ແມ່ນໝາກໄມ້ທີ່ເກີດຫຼວງຫຼາຍຢູ່ໃນເຂດພູສູງ ແລະ ເຂດທີ່ອຸດົມສົມບູນ. ໝາກເຕີຍປານີ້ແມ່ນມີຄວາມສູງຢູ່ປະມານ 1 ຫາ 4 ແມັດ. ໃບຂອງມັນແມ່ນມີໃບໜາມໆ ແລະ ແປໆ ແລະ ມີໝາກຂອງມັນມີໝາກໜາມໆ ແລະ ຄ້າຍໆຄືໝາກມີ້ ແລະ ກໍມີດອກຂອງມັນ. ສ່ວນໃນການນຳໃຊ້ ຫຼືວ່າໃນການນຳໃຊ້ຂອງໝາກເຕີຍປານີ້ ແມ່ນການນຳໃຊ້ໝາກຂອງມັນ. ຖືວ່າເຮົາເອົາໝາກຂອງໝາກເຕີຍປານີ້ໄປຕັດເປັນຊິ້ນເປັນຊິ້ນ ຫຼືວ່າເປັນຊ່ອຍເປັນຊິ້ນເລັກໆນ້ອຍໆ ແລ້ວໄປຕາກແດດ. ຕາກແດດແລ້ວໃຫ້ມັນແຫ້ງ ຫຼືວ່າທ່ານໃດຢາກຕົ້ມເລີຍກໍຍິ່ງດີ. ສ່ວນພະຍາດທີ່ປິ່ນປົວນີ້ແມ່ນປົວໝາກໄຂ່ຫຼັງເນາະ, ໝາກໄຂ່ຫຼັງ. ສອງມາກໍຄືລ້າງພິດ, ຕ້ານອັກເສບເນາະ. ທີສາມກໍຄືປິ່ນປົວອັກເສບຕັບເນາະ, ຕັບແຂງ, ຕັບອັກເສບ, ຕັບແຂງ, ຕັບອ່ອນເພຍ. ແລ້ວທີສີ່ກໍຄືສາມາດຊ່ວຍໃຫ້ເບົາຫວານ ຫຼຸດລົງເບົາຫວານໄດ້ ແລະ ສາມາດປິ່ນປົວໄດ້ຫຼາຍສິ່ງຫຼາຍຢ່າງ. ວິທີການນຳໃຊ້ຂອງຢານີ້ກໍຄືຢາປົວຕັບ ຫຼືວ່າປົວຊະນິດໃດກໍແລ້ວແຕ່ ກໍຄືໝາກເຕີຍປາ. ວິທີການນຳໃຊ້ເນາະ, ວິທີນຳໃຊ້ ຫຼືວ່າປະລິມານໃນການຕົ້ມວ່າຊັ້ນຊະ. ຄືໝາກຂອງມັນນີ້ ເຮົາໃຊ້ປະມານ 30 ຫາ 40 ກຣາມ ທຸກໆມື້ເນາະ, 30 ຫາ 40 ກຣາມ ແລ້ວຕົ້ມ. ຕົ້ມ ແລ້ວສ່ວນຮາກຂອງມັນກໍເປັນຢາຄືກັນ. ຮາກຂອງມັນເຮົາສາມາດໃຊ້ 10 ຫາ 15 ກຣາມ ມາຕົ້ມທຸກໆມື້ ມາກິນທຸກໆມື້ ແລ້ວ ຫຼືສາມາດບອງເຫຼົ້າກໍໄດ້ເນາະ, ເຮົາສາມາດບອງເຫຼົ້າກໍໄດ້. ສ່ວນບອງເຫຼົ້ານີ້ກໍແມ່ນສາມາດໃຊ້ຕາມຄວາມຕ້ອງການເນາະ. ຄຳເຕືອນເນາະ, ຄຳເຕືອນທີ່ສຳຄັນທີ່ສຸດກໍຄືໃນການນຳໃຊ້ຢານີ້ ເປັນຢາພື້ນເມືອງ, ເປັນຢາທີ່ຮຸນແຮງເນາະ. ເປັນຢາທີ່ຮຸນແຮງ ແລະກະກ່ອນຊິນຳໃຊ້ໃຫ້ລະມັດລະວັງ ໃຫ້ເຮັດຖືກສູດ ກໍຄືລ້າງໃຫ້ສະອາດ ບໍ່ໃຫ້ເປິໃຫ້ເປື້ອນ. ກ່ອນຊິດື່ມກໍຕ້ອງຕອງຢ່າງຄັກແນ່. ຖ້າວ່າເຮົາບໍ່ຕອງ ເຮົາບໍ່ເຮັດສະອາດ ເຮັດໃຫ້ເຮົາເປັນພະຍາດເພີ່ມເຕີມ ກໍຄືເຮັດໃຫ້ນິ້ວໝາກໄຂ່ຫຼັງໄດ້ເນາະ ເຮັດໃຫ້ຂຶ້ນໝອກເນາະ ຫຼືວ່າຂຶ້ນເຫັດເນາະ. ເຮົາຕ້ອງຕາກ ເຮົາຢາກໃຊ້ດົນ ເຮົາຕ້ອງຕາກໃຫ້ແຫ້ງ ໃຫ້ໄວ້ໃຫ້ບ່ອນທີ່ຊຸ່ມເຢັນ ບໍ່ໃຫ້ຮ້ອນເກີນໄປ ແລະ ບໍ່ໃຫ້ໜາວເກີນໄປ ໃຫ້ຫ່າງຈາກບ່ອນທີ່ປຽກເນາະ. ສະນັ້ນ ຢານີ້ແມ່ນຢາທີ່ດີເນາະ ເຮົາສາມາດນຳໃຊ້ໄດ້ທົ່ວໄປໄດ້ ແຕ່ວ່າເຮົາຕ້ອງລະມັດລະວັງ ເຮົາຕ້ອງໄດ້ໃຊ້ຄວາມສະອາດເປັນຫຼັກ. ແລ້ວຢານີ້ຄືໄດ້ກ່າວມານັ້ນ ກະແມ່ນມີຂໍ້ມູນຢ່າງລາຍລະອຽດເນາະ ຕາມທີ່ເຮົາໄດ້ຮຽນມາ ຕາມທີ່ເຮົາໄດ້ຈື່ມາເນາະ. ແລ້ວເຮົາສາມາດນຳໃຊ້ໄດ້ເຖິງເດັກນ້ອຍ ແລະ ຜູ້ໃຫຍ່ເນາະ. ເຮົາໃຊ້ນັ້ນກະແມ່ນ ໂດຍສະເພາະຫຼັກໆ ກະແມ່ນປົວຕັບເນາະ ປົວໄຂ່ຫຼັງ ປົວຕັບ ໂດຍສະເພາະໂຕນັ້ນເນາະ ທີ່ເຮົານິຍົມໃຊ້ສ່ວນຫຼາຍ. ແຕ່ວ່າເປັນຈັ່ງໃດກໍຂໍຂອບໃຈທ່ານຜູ້ຊົມທີ່ຮັບຊົມເນາະ ທີ່ສາມາດສຶກສາຂໍ້ມູນໄດ້ ຫຼືວ່າສາມາດຕິດຕໍ່ໄດ້ທີ່ເບີໂທ 020 925 4577 ເນາະ ຫຼື 960 823 46 ເນາະ. ເບີ WhatsApp ເນາະ 920 925 4577 ເນາະ ແລະ ຂໍຂອບໃຈ.